ສານປະຊາຊົນແຂວງຜົ້ງສາລີປະກາດບົ່ງຕົວແຕ່ງຕັ້ງເລຂາໜ່ວຍພັກ. ຕອນບ່າຍຂອງວັນທີ 22 ເມສາ 2025 ນີ້, ໜ້າທີ່ຫ້ອງປະຊຸມສານປະຊາຊົນແຂວງ ໄດ້ຈັດພິທີປະກາດບົ່ງຕົວແຕ່ງຕັ້ງເລຂາໜ່ວຍພັກ ໂດຍການເປັນປະທານຂອງທ່ານ ປອ ໄຊນະຄອນ ອິນທະວົງ ຮອງເລຂາພັກແຂວງ, ຮອງເຈົ້າແຂວງຜົ້ງສາລີ, ສະມາຊິກສະພາແຫ່ງຊາດ, ມີທ່ານ ອິກ ເພັງສະໝຸດ ຮັກສາການປະທານສານປະຊາຊົນແຂວງຜົ້ງສາລີ, ມີຜູ້ຕາງໜ້າຈາກຄະນະຈັດຕັ້ງແຂວງ, ຄະນະກວດກາແຂວງ, ພະແນກຍຸຕິທຳແຂວງ, ຕະຫຼອດຮອດສະມາຊິກພັກ, ພະນັກງານ, ລັດຖະກອນເຂົ້າຮ່ວມ. ຈາກນັ້ນທ່ານ ບຸນສະຫວັດ ເລັກກັນຍາ ຫົວໜ້າຂະແໜງພັກ ໄດ້ຜ່ານມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາໜ່ວຍພັກສານປະຊາຊົນແຂວງຜົ້ງສາລີ ເລກທີ 466/ຄພຂ ຜົ້ງສາລີ ວັນທີ 10 ເມສາ 2025 ເຫັນດີບົ່ງຕົວແຕ່ງຕັ້ງທ່ານ ອິກ ເພັງສະໝຸດ ຮັກສາການປະທານສານປະຊາຊົນແຂວງຜົ້ງສາລີ ເປັນເລຂາໜ່ວຍພັກສານປະຊາຊົນແຂວງຜົ້ງສາລີ. ຈາກນັ້ນທ່ານນາງ ຄຳເຟັນ ພັນປະເສີດ ຮອງຂະແໜງຈັດຕັ້ງພະນັກງານ ແລະ ກວດກາ ໄດ້ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍ ແລະ ຊົມເຊີຍພະນັກງານຂອງສານປະຊາຊົນແຂວງຜົ້ງສາລີ ໃນການປະຕິບັດໜ້າທີ່ວຽກງານປະຈຳປີ 2024 ຈຳນວນ 24 ທ່ານ, ຍິງແປດທ່ານ. ຂຶ້ນມອບໂດຍແມ່ນທ່ານ ປອ ໄຊນະຄອນ ອິນທະວົງ ຮອງເລຂາພັກແຂວງ, ຮອງເຈົ້າແຂວງ, ສະມາຊິກສະພາແຫ່ງຊາດ ຂຶ້ນຮັບຕາມລຳດັບ.